ຖ່າຍຮູບກ່ອນເນາະ. ເອີ ຖ່າຍຮູບກ່ອນ ເອົາ. ຖ່າຍຮູບໃຫ້. ເອົາ ໜຶ່ງ ສອງ ສາມ ສາມ ໂອເຄ ທຸກຄົນເນາະ. ໂອ້ ຫຼໍ່ແລ້ວບັດນີ້ທຸກຄົນ. ເອີ ຕ່າງໆ ເອີ. ໄດ້ປະ? ເອົາ ຈັ່ງໃດກໍຂອບໃຈເດີ ຊ່າງບົວເດີ. ຂອບໃຈຄືກັນ. ເອີ ຢູ່ດີມີແຮງເດີ ທີ່ຕັດຜົມໃຫ້ນ້ອງສາຍຝົນເນາະ ທຸກຄົນເນາະ ຄືຕັດພີ້. ເອົາ ເມືອກ່ອນເດີ ຕັດແລ້ວໃສ່ນີ້ໄດ້ຈານບັດນີ້ ເພາະວ່າຢ້ານມັນຄ່ຳເນາະ ຊິໄປສົ່ງນ້ອງເພິ່ນຢູ່ບ້ານສະໜຸນໄຊນີ້ທຸກຄົນເນາະ. ເອົາ ຂອບໃຈຫຼາຍໆຈານ. ໂອເຄເນາະ. ໂອເຄ ໂອເຄ ເອົາ ເພິ່ນມາຕັດຜົມເນາະ. ໂດຍ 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 ເອົາ ໄປກ່ອນເດີ. ໃຈຫຼາຍໆເດີເນາະ. ເອົາ ທຸກຄົນ ຫຼັງຈາກຕັດຜົມແລ້ວເນາະ ເຮົາກະຊິໄດ້ກັບຈາກຮ້ານຊ່າງບົວແລ້ວເນາະ ທຸກຄົນເນາະ. ນີ້ກະຄືຢູ່ຈຸດສຸມທຸກຄົນ ຜູ້ໃດມາສາຍນີ້ກະມາແວະອຸດໜູນເພິ່ນໄດ້ເນາະ ກະຄືຊ່າງເປັນກັນເອງເນາະທຸກຄົນ ມີນ້ຳຈິດນ້ຳໃຈທີ່ງົດງາມເນາະ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວທຸກຄົນ. ເອົາ ຕອນນີ້ເຮົາກັບສາຍຝົນ ເອົາ ສະບາຍດີສາຍຝົນ. ສະບາຍດີ. ມື້ນີ້ເຮົາຊິໄປໃສມື້ນີ້? ໄປຕັດຜົມ. ໂອ້ ຊົງຫຼໍ່ເລີຍເນາະມື້ນີ້ເນາະ. ແມ່ນ ເຮົາຊິໄປຕັດຢູ່ໃສສາຍຝົນ? ລະຫວ່າງທາງແບງກັບຈຸດສຸມ. ຈຸດສຸມນີ້ໄກກວ່າ. ໂອ້ ນ້ອງເພິ່ນເລືອກຈຸດສຸມເນາະທຸກຄົນ. ເຮົາກໍຈະໄດ້ເດີນທາງພຸ້ນແຫຼະທຸກຄົນ ດ້ວຍລົດມໍໄຊເນາະ. ໄປທຸກຄົນ ໄປເບິ່ງນຳກັນຢູ່ຮ້ານເນາະ. ຕອນນີ້ກໍເວລາກໍເລີ່ມຈະຄ່ຳແດ່ເນາະສາຍຝົນ. ໄປຂຶ້ນ. ເອົາທຸກຄົນ ບາດນີ້ເຮົາມາຮອດຮ້ານຕັດຜົມຊ່າງບົວ. ເອົາ ສະບາຍດີຈານ. ສະບາຍດີ. ໂອ້ ຕັດຊົງຫຼໍ່ອີ່ຫຼີເນາະ. ຊົງຫຍັງອັນນີ້ຫາ? ນ້ອງຊົງສູງ. ໂອ້ ສາຍຝົນກໍຊິຫຼໍ່ແລ້ວບາດນີ້ເນາະ ສາຍຝົນເນາະ. ໂດຍ ສະບາຍດີ. ໂອ້ ນີ້ທຸກຄົນເນາະ ທາງຊ່າງເພິ່ນຕັດຄູ່ມື້ເນາະ. ຕັດຄູ່ມື້ ມາສາຍຝົນເນາະ. ແມ່ນ ມື້ນີ້ເອົາສາຍຝົນມາຕັດ ເພາະວ່າບຸນບ້ານເພິ່ນເດ້ ເພິ່ນຢາກແຕ່ງຊົງຫຼໍ່ແດ່ຈັກໜ່ອຍ ເນາະ ກໍເລີຍວ່າພານ້ອງເພິ່ນມາຕັດ. ຍັງອີກບໍ່ດົນກໍແລ້ວແຫຼະເນາະນີ້ເນາະ. ແມ່ນ. ເອົາ ທຸກຄົນ ລໍຄິວສາຍຝົນຕໍ່ໄປ. ຖ້າເບິ່ງຈັກໜ່ອຍ ບໍ່ຮູ້ວ່າເພິ່ນຊິມັກຊົງໃດ ຊົງໃດສາຍຝົນນີ້ງາມນີ້ ເບິ່ງດູ. ຕົວໃດງາມ? ເອີ ຕົວໃດຫຼໍ່? ເບິ່ງດູ. ຈັກຕົວໃດ? ຈັກຕົວໃດ? ເອົາບໍ່ ອັນແບບຊົງນັກຮຽນໄທຫາ ເອົາບໍ່? ແບບນັ້ນຫາ? ເອີ ໂລນໆຫັ້ນເດ້. ເອີ ແບບນັ້ນຊິງາມຢູ່. ບໍ່ ພຸ້ນໂລນໆ ຕົວນັ້ນ ພຸ້ນໆໆ ຕົວນັ້ນຫາ? ໂອ້ ເອີ ເອົາ ເອົາບໍ່? ງາມ. ໂອ້ ບໍ່ງາມເນາະ ບໍ່ງາມທາງຫຼັງເນາະ. ໄດ້ມາ ຕົວນີ້ກໍລາວຢູ່ໄດ໋ ນີ້ ນີ້ກໍລາວຢູ່ນີ້. ເອົາບໍ່ ແບ່ງແບບນີ້ ແບບຂ້າງ ແບບໃດກໍໄດ້ນະ. ແບບໃດກໍໄດ້ເພິ່ນວ່າເນາະທຸກຄົນເນາະ. ກໍຢາກເອົາແບບຫຼໍ່ໆ ແລະ ແບບສັ້ນ ສາຍຝົນບໍ່ໄດ້ເຂົ້າໂຮງຮຽນກໍບໍ່ເອົາເນາະ ສາຍຝົນເນາະ. ໂດຍ ຫຍອກນ້ອງເພິ່ນທຸກຄົນ ທຸກຄົນ. ຕົກລົງນ້ອງມາຕັດຜົມຫຼືມານອນວະ? ສາຍຝົນ ແລ້ວແຫຼະ ໄປນັ່ງແລ້ວແມ. ໂອ້ ຢາກຫຼັບໃນແຫຼະ. ຢາກຫຼັບໃນ. ໄປໃສມາຄືນນີ້? ບໍ່ໄດ້ໄປໃສເນາະ. ໂອ້ ຄືວ່າຢາກຫຼັບໃນຊະ. ຈ້ະ. ໃສ ເອົາຊົງໃດບອກເພິ່ນດູ. ແບບໃດກໍໄດ້. ຊ່າງຢູ່ທາງຫຼັງຫັ້ນ ບອກນຳແມ. ໂອ້ ຊິໄວຢູ່ບໍ່ທຸກຄົນ? ວ່າຢາກເມືອນີ້ ບໍ່ຢາກນອນບໍ່ເນາະ? ບໍ່. ກິນເອັມຮ້ອຍເນາະ. ໂດຍ. ກິນເອັມຮ້ອຍທຸກຄົນ ວ່າຢາກເມືອເນາະ. ທາງນ້ອງເພິ່ນກໍຢາກນອນ. ເພິ່ນພຸ້ນແຫຼະ ເພິ່ນຍັງເມືອເຮືອນ ເພິ່ນເຫັນເຈົ້ານອນເດ້ ເພິ່ນປຸກສອງສາມເທື່ອ ເຈົ້າບໍ່ລຸກ. ນ້ອຍເນາະ. ແມ່ນ ງ່ວງນອນ. ບໍ່ເມືອຫຍັງ ບໍ່ເມືອເລີຍເນາະ. ໂດຍ. ໂອ້ ກັບອ້າຍສາຍຝົນເນາະ. ແມ່ນ. ມື້ນີ້ເຮົາກະຊິຕັດຜົມຟຣີໃຫ້ລາວເນາະ. ຟຣີອີກແລ້ວບໍ່ຈານ? ໂດຍ. ໂອ້ ເພາະວ່າລາວມາໄກຂະໜາດເນາະ ມາແຕ່ ແມ່ນ ມາແຕ່ສະໜູນ ມາແຕ່ສະໜູນ ຮອດຈຸດສຸມເນາະ. ໂດຍ. ເພິ່ນຕັ້ງໃຈຢາກມາຫາເຈົ້າໄດ໋ນີ້ໄດ໋. ເພິ່ນວ່າຢາກມາຕັດຢູ່ພີ້ ເຫັນອັນອາເບີຍຕັດແລ້ວກະຫຼໍ່ວ່າ. ດຽວຊິຈັດໃຫ້ຫຼໍ່ໆເນາະ. ແມ່ນ ເອົາຫຼໍ່ໆໃຫ້ເພິ່ນຈັກບາດເນາະ ພີ່ນ້ອງເນາະ. ໂອເຄ ດຽວຈັດໄປເຈົ້າກ້ອງນີ້ ທຸກຄົນ. ນີ້ກະຈະເປັນເມຍຊ່າງບົວ. ໂອ້ ສູງກວ່າຜົວອີກເນາະ. ເອົ້າ ສະບາຍດີ. ສູງກວ່າເຈົ້າຫຼາຍເທົ່າເນາະຈັນເນາະ. ໂດຍ ແມ່ນແຫຼະ. ໂອ້ ທຸກຄົນເອີຍ ເຮົາຊິຕັດຜົມຟຣີໃຫ້ອ້າຍເພິ່ນເນາະມື້ນີ້. ແມ່ນ. ເພິ່ນມາແຕ່ພຸ້ນແຫຼະ ສະໜູນເນາະ. ສະໜູນໄຊ. ຈັ່ງໃດກໍຂອບໃຈເພິ່ນເນາະ ໄຊພົນ. ຂອບໃຈຄືກັນທີ່ມາຢ້ຽມຢາມເນາະ. ໂດຍ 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 ໂດຍ. ເພິ່ນເຫັນຜົມມາເບີຍວ່າຫຼໍ່ ວ່າບ່າວສັນຍາວ່າໄປສົ່ງແດ່ວ່າ ຢູ່ຈຸດສູງພຸ້ນແຫຼະວ່າ. ເອົາລອງສູງໃຫ້ເພິ່ນເດີ. ເອົາລອງສູງໆເນາະ. ແມ່ນ ຈັ່ງຊິຄືກັບຊົງເພິ່ນເດ້. ຊົງຕ່ຳກໍບໍ່ໄດ້ເນາະ. ໂດຍ. ບໍ່ຄືເດ້ຊົງຕ່ຳ. ແຈ້ງຢູ່ເນາະ. ເລີ່ມຊິຫຼໍ່ແລ້ວທຸກຄົນເອີຍ. ເຫັນຢູ່ໃດຕອນນັ້ນ ຂ້ອຍມາແຕ່ພະລານ ຂ້ອຍກໍເຫັນຢູ່. ເຫັນເພິ່ນນີ້ບໍ່? ເຫັນກໍບໍ່ຈື່ເນາະ ຂ້ອຍບໍ່ຈື່. ບໍ່ແມ່ນວ່າບໍ່ຈື່ ບໍ່ເຄີຍເຫັນກັນ. ບໍ່ເຄີຍເຫັນກັນຫັ້ນແຫຼະ ແລ້ວກໍບໍ່ຈັກ. ແມ່ນ. ແຕ່ເຂົາກໍເຫັນຢູທູບເນາະ. ແມ່ນ ໃນຢູທູບເດ້. ແຕ່ຂ້ອຍບໍ່ເຄີຍເຫັນກັບລາວ. ແມ່ນ. ໂອ້ ໂດຍ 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 ໂດຍ. ຊິເອົາແບບຫຼໍ່ໆເນາະ. ເອົາແບບຫຼໍ່ ໆ ເອົາແບບສາວມັກແລ້ວນະ. ຖາມເພິ່ນດູ ຊົງສາວຢິກແມ່ເປັນບໍ່ວ່າຊັ້ນ. ບໍ່ຮູ້ລະ. ບໍ່ຮູ້ເນາະ. ມາໄກທຸກຄົນເອີຍ ມື້ນີ້ ມາໄກແຮງເນາະ. ມາໄກແຮງນີ້ ຮູ້ສຶກວ່າຫຼາຍຫຼັກເຕີບເນາະ. ແມ່ນ. ເຈົ້າຄິດວ່າຈັກຫຼັກແຕ່ນີ້ຫາສະໜູນນີ້? ໄດ້ບໍ່ 10 ຫຼັກບໍ່? ບໍ່ໄດ້ ປະມານນັ້ນເນາະ. ພຸ້ນແຫຼະ. ໄກເຕີບເດ້. ໄກເຕີບ. ເພື່ອຊິຮອດຮ້ານຊ່າງບົວຢູ່ຈຸດສຸມເນາະ. ແມ່ນ. ຊ່າງບົວນີ້ເລີ່ມດັງແລ້ວເດ້ທຸກຄົນເອີຍ ເລີ່ມດັງໃນຕິກຕັອກເນາະ. ບໍ່ໄດ້ດັງດອກ ດັງແບບທຳມະດາ ຄົນຕິດຕາມບໍ່ຫຼາຍ. ຫຼາຍແລ້ວຊັ້ນນະ. ເອົາແບບຫຼໍ່ໆບັດນີ້ເນາະ. ເອົາແບບຫຼໍ່ໆໃຫ້ເພິ່ນ ຕັດຜົມຟຣີອີກເດ້ທຸກຄົນຕອນນີ້ເນາະ. ແມ່ນ. ທັງຊ່າງເພິ່ນອັນມີນ້ຳຈິດນ້ຳໃຈເນາະທຸກຄົນ ຕັດໃຫ້ນ້ອງຟຣີວ່າ. ເພາະວ່າຢາກໃຫ້ຫຼໍ່ເດ້. ມື້ບຸນບ້ານເນາະ. ແມ່ນ. ຢາກມາຕັດແຕ່ດົນແລ້ວກັບນ້ອງເພິ່ນ ກໍປະມານວ່າ ແຕ່ຜິດນັດ ຜິດນັດຕະຫຼອດນະ. ຜິດນັດເນາະ ຜິດນັດທີ່ຕົ້ນກະເດົາ ທັງນ້ອງເພິ່ນຂຶ້ນແຊັດຢູ່ຕົ້ນກະເດົາ ພໍໄດ້ຈັກແຊັດໄດ້. ບໍ່ມີສັນຍານ. ບໍ່ມີສັນຍານເນາະ ໄຊພົນ. ຂ້ອຍນີ້ເດ້ຫຼັກເຄືອຂ່າຍ ສອງຫຼັກ. ສອງຫຼັກກໍຄົນບໍ່ແມ່ນພື້ນທີ່ແບບເຮົານີ້ບໍ່ຢາກແຮງໃດ. ບໍ່? ແມ່ນ ສັນຍານຫັ້ນເຕັມ ແຕ່ອັບໂຫຼດຄລິບມັນບໍ່ໄປ. ໂອ້ ຂ້ອຍໄປລື່ນປືດ ລື່ນປືດເດ້. ຂ້ອຍລົງນີ້ ໄວ ໄວ ລື່ນປືດ ວ່າແຕ່ອັບລົງ ປືດ ປືດ ປືດ. ເອົາໄປເອົາມາຈົນບໍ່ໄດ້ກິນເຂົ້າພຸ້ນແຫຼະເນາະ. ຂ້ອຍນີ້ຫວາ? ແມ່ນ ວ່າຄົນມາຫຼາຍຫັ້ນນະ. ແມ່ນ ບໍ່ມີເວລາ ເຊົ້ານີ້ຕັ້ງແຕ່ 6 ໂມງລູກຄ້າມາຕັດ. ໂອ້ ຈົນຮອດຈັກໂມງຈຶ່ງໄດ້ກິນເຂົ້າ? 12 ໂມງ. ໂດຍ. ຊິກິນກໍບໍ່ໄດ້ກິນ. ໂອ້ ໝູ່ຖ້າຢູ່ເນາະ. ແມ່ນ ຂຶ້ນກິນກໍບໍ່ຄືອີກ. ເວົ້າງ່າຍວ່າເອົາໃຈລູກຄ້າເນາະທຸກຄົນເນາະ. ບໍ່ເອົາໃຈບໍ່ໄດ້ເນາະ. ເຫັນ FC ອ້າຍສັນຍາຫຼາຍ FC ຈັ່ງໃດກໍຢ່າລືມເຂົ້າໄປຕິດຕາມຊ່າງບົວແດ່ເດີພີ່ນ້ອງ ເຮັດຄລິບຄືກັນ. ແມ່ນ ທຸກຄົນ ຈັ່ງໃດກໍເຂົ້າໄປຕິດຕາມເນາະ ເພາະວ່າພໍເປັນກຳລັງໃຈໃຫ້ກັນເນາະ ອາຈານເນາະ. ແມ່ນ. ຈາກທີ່ນ້ອຍໆ ກໍໜຶ່ງແລະສອງ ສອງແລະສາມ ມັນກໍເລີ່ມຈະໃຫຍ່ຂຶ້ນເນາະ. ໂດຍ. ພໍດີແລ້ວນ້ອງອາເບີຍມາຢູ່ພີ້ແຮງຄັກແລ້ວ ມາຢ້ຽມຢາມຕະຫຼອດພີ່ນ້ອງເອີຍ. ສະບາຍໄປແນວໜຶ່ງອີກເນາະ. ແມ່ນ. ບໍ່ໄດ້ມານຳເພິ່ນຕອນເພິ່ນຊື້ດິນ ນ້ອງອາເບີຍ ຄິດວ່າຊິມາຢູ່ຕິດເຂດຢູ່ໃຕ້. ໂດຍ ຄິດວ່າຢູ່ພຸ້ນນະ ເຂົາຊື້ຢູ່ພີ້ນະ ທາງຈຸດສຸມ. ບໍ່ ຊື້ໃນຈຸດສຸມນີ້. ໂອ້ ຄັກ ແຕ່ບໍ່ຮູ້ວ່າດິນໃຜ ດິນພໍ່ຈ່ອຍ ເຂົາເຈົ້າວ່າໄປຊັ້ນແຫຼະ ປະມານນັ້ນແຫຼະ. ຄັກ ໆ ນີ້ຢູ່ໃນໜອງສະເຈາະໆນີ້ ຈາກນີ້ໄປກໍບໍ່ຮອດອັນຫຍັງເກາະ ບໍ່ຮອດ ຫຼັກຊັ້ນ ຢາກວ່າ. ບໍ່ ຫຼັກກະສະລວມນີ້ແມ່ນບໍ່? ແມ່ນ. ນີ້ແຮງຄັກ ສຸດຍອດເລີຍ. ເພິ່ນຈະຢູ່ສຸດທ້າຍໝູ່ເລີຍ. ຈັກໜ້ອຍອີກ ປິດກ່ອນ ຈັກໜ້ອຍຕອນຊິແລ້ວອີກ. ອັນນັ້ນມືກ້ອງທຸກຄົນເນາະ. ເອົາ ສະບາຍດີມືກ້ອງ. ສະບາຍດີທຸກຄົນ. ຊື່ຈັ່ງໃດນີ້ຫະ? ຫຼ້າ. ຊື່ຫຼ້າເນາະ ຊື່ຫຼ້າ ພັນລະຍາຂອງຊ່າງບົວທຸກຄົນເນາະ. ຊິເປັນມືກ້ອງແລ້ວ. ແມ່ນ. ໂອ້ ຫຼໍ່ເລີຍ ເມື່ອນີ້ອັນ ກິນແລ້ວ ກິນແລ້ວ ຂອບໃຈ ຂອບໃຈ. ເປັນຫວັດຍັງບໍ່ດີຢູ່? ຄືກັນຫັ້ນແຫຼະ ລູກເຮົາກໍຍັງບໍ່ສະບາຍຢູ່. ດີແລ້ວ ອັນ ຄືວ່າ ອັນ ບາດນີ້ເປັນໃໝ່ອີກ. ເອົາ ທຸກຄົນ ເລີ່ມຊິສຳເລັດແລ້ວກໍວ່າແມ່ນເນາະ. ແມ່ນ. ຍັງອີກບໍ່ດົນ. ອີກບໍ່ດົນພີ່ນ້ອງ. ຍັງອີກບໍ່ດົນ. ໂອ້ ຊົງລອງສູງເນາະທຸກຄົນເນາະ. ເປັນໃດ ບໍ່ແມ່ນຫຼັບອີກແລ້ວບໍ່ນີ້ຫະ? ຍັງ. ຍັງບໍ່? ຢ່າວ່າຫຼັບຄືເກົ່າເນາະທຸກຄົນເນາະ. ໄປຕາມທາງຢ້ານແຕ່ເພິ່ນນອນນັ້ນແຫຼະ. ຢາກນອນເນາະ. ຢາກນອນ. ໃກ້ແລ້ວພີ່ນ້ອງເອີຍ ໃກ້ຊິແລ້ວແຫຼະເນາະ ອັນນີ້. ຫົວໜຶ່ງນີ້ປະມານຈັກນາທີກໍຈານ? ກໍແລ້ວແຕ່ຊົງ. ແລ້ວແຕ່ຊົງເນາະ. ຊົງກໍ 20 ນາທີ. ມັນບໍ່ຄືກັນ ມັນແບບວ່າມັນບໍ່ຕົງ. ຕົວໃດຜົມໜາວ ໜານັ້ນເນາະ ເຫິງເນາະ. ແລ້ວແຕ່ຊົງ ເອົາງ່າຍໆຊະ. ສຳລັບຊົງນີ້ ຊົງໃດເຈົ້າວ່າງ່າຍທີ່ສຸດ? ງ່າຍທີ່ສຸດບໍ່? ຊົງກາງ ຊົງສູງກໍງ່າຍ. ຂ້ອຍວ່າຊົງນັ້ນງ່າຍທີ່ສຸດ ຊົງແບບວ່າ ແຄຣອດ. ແມ່ນຢູ່. ແຄຣອດງ່າຍທີ່ສຸດ. ຄິດອອກແລ້ວ. ບໍ່ຢາກໃຫ້ມັນງ່າຍເດ້ ເນາະ. ມັນແບບບໍ່ເລືອກເລີຍແມ່ນບໍ່ຈານ? ແມ່ນ. ຖູໄປເລີຍ ກະວ່າມັນກ້ຽງແລ້ວເປັນພໍ. ບໍ່ຮອດ 5 ນາທີ ບໍ່ຮອດ 2 ນາທີຊ້ຳ. ເບິ່ງໄປບາດດຽວເນາະ. ໂອ້ ເມື່ອນີ້ເບົາຫຼ້ານ້ອງອາເບີຍກໍຊິລືມສາຍຝົນແລ້ວທຸກຄົນເອີຍ. ຕັດຊົງຫຼໍ່ປານນີ້ເນາະ. ລົງເລີຍເນາະ. ແມ່ນ. ໃສ່ເຈວອີກໃຫ້ມັນຫຼໍ່. ມີບໍ່ເຈວໃນເຮືອນຫັ້ນ ຫຼືໝົດແລ້ວ? ໝົດແລ້ວ. ໝົດແລ້ວ. ຈັກໜ້ອຍຈັກຊື້ເອົາທຸກຄົນ. ເອົາໄປມາລາວຕອນແລງເນາະ. ແມ່ນ. ມື້ແລງນີ້ເວົ້າບໍ່ໄດ້ເດ້ ມານກໍມີເດ້ເນາະ. ແມ່ນໆໆ. ເພິ່ນບໍ່ໄດ້ເອົາເມຍງ່າຍດອກເພິ່ນວ່າເນາະ ຊິເປັນຕາກົງເພິ່ນວ່າຊັ້ນນີ້ ແມ່ນບໍ່ໄຊພົນ? ແມ່ນ. ຈັກໂມງປິດປະມານວ່າ? ກໍປະມານ 5 ໂມງ 6 ໂມງ. 6 ໂມງເນາະ. ແມ່ນ. ໂອ້ ກາງຄືນກໍຍັງຕັດໄດ້ເນາະ ດອກໄຟສາມດອກ ຄູບາອາຈານນີ້. ແມ່ນ. ປາດໂທ້ ສຳລັບບ່າວສັນຍານີ້ດອກດຽວນີ້ທຸກຄົນ ກໍເຫຼື້ອມຕາພໍແຮງແລ້ວ. ເພິ່ນໃສ່ສາມເລີຍເພິ່ນເຮັດ. ສາມກໍມັນກໍບໍ່ທົ່ວໃດ ໜຶ່ງນີ້ບໍ່ທົ່ວຫົວຊັ້ນນະ. ບໍ່? ແມ່ນ. ອໍ ເຈົ້າອັນນັ້ນໄດ້ຈານ ຊື້ດອກໄຟແບບວ່າຂອງໄທນະ. ໂອ້ ຫຼອດສ່ຳນີ້ນີ້ຢູ່ໄກບໍ່ໄດ້ດອກ. ບໍ່? ມັນແຫ້ງ. ອັນນີ້ມີແຕ່ໄປຊື້ເມືອງຊົນໄດ້ດອກນ້ອຍໆນີ້ ດອກ 35 ພັນນີ້ ແຫ້ງນີ້ ໂອ້ຍ ບໍ່ໃຫ້ຖາມ. ຄັກເນາະ. ຄັກ ມັນບໍ່ໄດ້ເປັນອັນນີ້ ດອກຈີນອັນນີ້ ແພງຢູ່ເນາະ. ຄັນດອກສ່ຳນີ້ຫັ້ນ ມັນແພງ ຂອງໄທຫັ້ນ ມັນຊິຕົກຢູ່ອັນ 200,000 ປາຍພຸ້ນແຫຼະ. ບາດ. ແຕ່ວ່າຢູ່ບໍ່ໄດ້ ເປີດໄປຊິໃຫ້ມັນຮ້ອນ ເອົາມັນແຫ້ງເດ້. ພຸ້ນແຫຼະ ສອງຫຼັກເຄືອຂ່າຍພຸ້ນລະ ແຈ້ງໝົດ. ປາດ ຄັກເນາະ. ແມ່ນ ເພາະວ່າຢູ່ທາງເມືອງຊົນເຂົາເຈົ້າເອົາມາແບບຂອງແທ້ນະ ແລ້ວແຕ່ຜູ້ມັກ ມີຂອງແທ້ຂອງປອມ. ອັນນີ້ບໍ່ແຫ້ງ ສາມດອກ. ສາມດອກບໍ່ແຫ້ງເນາະ. ແມ່ນ ດອກໃຫຍ່ຊື່ ໆ ໃຫຍ່ຊື່ໆ ໂຕນີ້ແຫ້ງໃຫຍ່ຊື່ໆ ໂຕນີ້ ເປີດນີ້ບໍ່ຮຸ່ງຊ້ຳ ມາ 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 ມາ. ຮ້ານຊ່າງບົວນີ້ແຫຼະພີ່ນ້ອງເອີຍ. ໃນຈຸດຊຸມນີ້ຄືມີຮ້ານດຽວນີ້ເນາະ ອາຈານເນາະ. ແມ່ນລະ. ອໍ ມີຮ້ານດຽວທຸກຄົນເອີຍ. ມີຮ້ານດຽວ ແຕ່ກີ້ມີເລີຍເຂົາປິດ. ແຕ່ກີ້ມີເນາະ. ແມ່ນ. ຊ່າງບົວຕັດຜົມນີ້ຈັກປີແລ້ວ? ຫາກະປີດຽວຮະ. ຫາກະປີດຽວທຸກຄົນ. ສູ້ໆ ຈານ ປີໜ້າປີຮືອາດຈະພັດທະນາໄປກວ່ານີ້ເນາະທຸກຄົນເນາະ. ປີໜ້າອາດຈະມີຕັ່ງນັ່ງນັ້ນແຫຼະ ຄັນມີເງິນ. ແມ່ນ ຕອນນີ້ເພິ່ນກໍຍັງບໍ່ມີເນາະ ຈານເນາະ. ແມ່ນ. ເຮັດໄປທຸກຄົນ ນ້ອຍຫາໃຫຍ່ ໃຫຍ່ຫານ້ອຍຫັ້ນແຫຼະເນາະ. ຕັ່ງກໍຍັງທຳມະຊາດພີ່ນ້ອງ ເອີຍ ທຳມະຊາດເນາະ. ຄ່ອຍເປັນຄ່ອຍໄປ. ໂດຍ. ຈັ່ງໃດກໍຢ່າລືມເຂົ້າໄປເບິ່ງຢູທູບໃຫ້ບ່າວບົວແດ່ພີ່ນ້ອງ. ຊ່ອງບ່າວບົວບ້ານນາ ໃສເອົາໄປແລ້ວບໍ່? ເອີ ຫັ້ນເດ້ເນາະ. ນີ້ໆໆ. ໂອ້ ພີ້ ຢູ່ພີ້ແລ້ວບໍ່? ໂອ້ ບ່າວສັນຍາມາຕອນນັ້ນເນາະທຸກຄົນ ກໍຄືມັນຢູ່ບ່ອນໜຶ່ງເນາະ ອັນນີ້ຄືເພິ່ນມາປ່ຽນໄວ້ທາງນີ້ແຫຼະ ຄືວ່າແຫຼະ ອັນຕັດຜົມໄປທາງໜຶ່ງ ພັດຊ່ອງຢູ່ທາງໜຶ່ງເນາະ. ແມ່ນ. ກໍຄືມີຕິກຕັອກ ເຟສບຸກ ແລ້ວກໍເບີໂທເນາະທຸກຄົນເນາະ. ເລີ່ມຊິສຳເລັດບັດນີ້ເນາະ. ບໍ່ໄດ້ຄິດເຖິງຕິ ໄຊພົນ? ບໍ່ເອົາເນາະ. ບໍ່. ບໍ່ ເອົາແບບນີ້ແຫຼະເນາະ. ເອົາແບບສຸພາບ ສຸພາບ. ເອົາແບບສຸພາບເລີຍ. ລູກຄ້າເລີ່ມມາຫຼາຍແລ້ວບັດນີ້ເນາະ. ແມ່ນ. ນ້ອງຊິໄດ້ ໜຶ່ງ ສອງ ໜຶ່ງ ສອງ. ໄອ້ຄົນດຽວ. ນາຍກັບຫົວໜ້າພອນນະ. ເດີທາງຫຼັງນະ ອັນນີ້ນະ. ເອີ ເປັນຜູ້ດຽວເລີຍ. ຍັງຜູ້ດຽວ. ແຈ້ງຢູ່ບໍ່? ເປັນເນາະ. ແຈ້ງ ແຈ້ງ ແຈ້ງ. ໂອ້ ຊິສຳເລັດແລ້ວທຸກຄົນເອີຍ. ຄືເພິ່ນເກັບລາຍລະອຽດນີ້ ລະອຽດຄັກອີ່ຫຼີທຸກຄົນເອີຍ. ບາງບ່ອນ ບ່ອນເຮົາໄປຕັດຜົມຫັ້ນ ຊ່າງບົວ ຈົນບໍ່ໄດ້ຍິນກໍມີໃດ໋. ເຂົາເຈົ້າໄປຊີ້ແຫຼະ ເກັບລາຍລະອຽດນີ້ແຫຼະ ຂີດນີ້ ຈົນບໍ່ໄດ້ຍິນ. ເອີ ວ່າໄດ້ຍິນສູນເບົາໆໜຶ່ງ ບາງບ່ອນຫັ້ນນະ. ມືເບົາເນາະ. ມືເບົາ ເຖິງຜູ້ມືໜັກກໍມືໜັກ. ແມ່ນ. ກໍຄືວ່າຫັ້ນແຫຼະ ເຮົາຄ່ອຍຊ້ອມໄປເນາະ. ແມ່ນ. ເປັນຄ່ອຍໄປ. ຄ່ອຍເປັນຄ່ອຍໄປທຸກຄົນ. ແຕ່ວ່າຕອນນີ້ຊິແລ້ວລະ. ທຶນເຮົານ້ອຍກໍເຮັດໄປຈັ່ງຊັ້ນລະ ແຕ່ນ້ອຍໄປຫາໃຫຍ່ແມ່ນບໍ່? ແມ່ນ. ສ່ຳນີ້ກໍຄັກແລ້ວຈານເອີຍ. ຊ່າງບົວເພິ່ນທຸກຄົນ ແລ້ວ ແລະ ເປັນທີ່ຮຽບຮ້ອຍເນາະ ເພິ່ນຕັດໃຫ້ຟຣີ ເພິ່ນວ່າເນາະ. ຊ່າງບົວມີນ້ຳຈິດນ້ຳໃຈທີ່ງົດງາມທຸກຄົນ. ຈັ່ງໃດກໍຂອບໃຈທາງຊ່າງເພິ່ນເນາະ. ຕັດຜົມນ້ອງອາເບີຍມື້ນັ້ນກໍແມ່ນຊ່າງບົວເດີທຸກຄົນ. ຈັ່ງໃດກໍເຂົ້າໄປຕິດຕາມຊ່ອງເພິ່ນ ເພື່ອເປັນກຳລັງໃຈໃຫ້ເນາະ. ເພາະວ່າເພິ່ນມາສູ່ໃດກໍຕັດຟຣີທຸກຄັ້ງ ທຸກຄົນກໍວ່າແມ່ນເນາະ. ແຕ່ວ່າເຮົານີ້ກໍເພື່ອຊິກັບໄປຮອດນີ້ກໍພຸ້ນແຫຼະ ພໍແຮງເຕີບເນາະ. ແມ່ນ. ເພື່ອຊິຮອດສະໜົນໄຊທຸກຄົນ. ຄ່ຳແລ້ວເນາະ. ຄ່ຳ. ຕາເວັນຕົກ. ຄ່ຳບໍ່? ບໍ່ຄ່ຳປານໃດດອກ. ທຳມະດາກໍບໍ່ຄ່ຳ. ບໍ່ຄ່ຳ. ມືດໆເນາະ. ແມ່ນ. ອີກຢ່າງກໍບໍ່ທັນແລ່ນໄວ ໄກ່ຖືກຫັກຫຼາຍເທື່ອແຫຼະ. ພວກເຂົາໝົດແຫຼະ. ບໍ່? ເອີ ເຄີຍລົ້ມເລື້ອຍໆ ແລ້ວກໍຢ້ານໄດ໋ບັດນີ້. ຢ້ານເນາະ. ຢ້ານ. ອັນນັ້ນແຫຼະຈັ່ງວ່າໄກ່ຖືກຫັກ. ເຫັນໝູ່ແລ່ນໄວ ໂອ້ຍ ຊັ້ນສ່ຳໃດສ່ຳໜຶ່ງ ໄລ່ເຮົາບໍ່ທັນ. ແບບໄອໄວຢູ່. ເວັບໄທ. ເວັບໄທ. ດຽວນີ້ບໍ່ຫານແລ້ວ ດຽວນີ້ຢ້ານແລ້ວ ດຽວນີ້ ຄືເຫັນສະພາບແລ້ວ ໂອ້ຍ ຄືວ່າແຫຼະ ຊຸມື້ນີ້ມັນບໍ່ມີຫຍັງທີ່ແນ່ນອນເນາະ ຊ່າງບົວເນາະ. ແມ່ນ. ສ້າງຄວາມດີເອົາໄວ້ທຸກຄົນ. ລອງໄປບັກ ຫຼືວ່າພໍດີ. ເບິ່ງ ນີ້ ນີ້ ພໍແລ້ວ. ພີ້ ພີ້. ເອີ ພໍແລ້ວ. ພໍແລ້ວ. ໂອ້ ຢາກນອນແຮງທຸກຄົນເອີຍ ຈົນບໍ່ໄດ້ເຫັນເນາະ. ດຽວໃສ່ ຈະໄດ້ລໍຢູ່ບໍ່ບັດນີ້? ລໍຢູ່. ລໍຢູ່ທຸກຄົນເອີຍ. ຂອບໃຈຫຼາຍໆເດີ. ຈະໄດ້ຂອບໃຈທັງຊ່າງບົວເພິ່ນເນາະ ທີ່ມີນ້ຳໃຈທີ່ງົດງາມ. ອັນນີ້ກໍພັນລະຍາເພິ່ນ ຈັ່ງໃດກໍຂອບໃຈຫຼາຍໆເດີ. ໂດຍ. ຂອບໃຈ. ກິນເຂົ້າກິນນ້ຳແລ້ວ ທາງເຮົາກໍ ຍາມ. ແມ່ນ ດົນໆມາເທື່ອ ເພິ່ນວ່າທຸກຄົນ ມື້ແລງເພິ່ນຊິໄປກັ້ນອຶ່ງເນາະ. ຈັກໄດ້. ໂອ້ ຝົນຕົກແຮງເນາະທາງນີ້ເນາະ. ແມ່ນ ຕົກທາງພຸ້ນນາຈະປລອງເດ້. ໂອ້ ບໍ່ຈັກດອກ. ທາງເໜືອພຸ້ນ. ບ້ານປົງອາລາງໃກ້ບໍ່ຈາກນີ້ໄປ? ປົງອາລາງ ດົງອາລາງ. ດົງອາລາງບໍ່? ແມ່ນ. ໂອ້ ດົງອາລາງເນາະ. ບໍ່ແມ່ນບໍ່ເຂົ້າແຕ່ທາງນັ້ນກິນ. ທາງນີ້ແຫຼະນີ້. ທາງນີ້ບໍ່? ທາງແດງ. ຮອດພຸ້ນເລີຍ. ໂດຍ ໂດຍ ໂດຍ. ເອົາ ທຸກຄົນລໍແລ້ວບັດນີ້ເນາະ. ເອົາ ເຮັດລາໆກັນໄດ໋. ສ່ຳກັນກັບນ້ອງອາເບີຍເລີຍເນາະ ຫຼໍ່ສ່ຳກັນເລີຍທຸກຄົນ. ແມ່ນ. ອ້າວ ຫຼໍ່ແລ້ວບັດນີ້. ມື້ແລງນີ້ຊິຫຼາຍຄົນຢູ່ດອກ ລືມເນາະ. ລົງຜູ້ສາວ ສາວລົງຫັ້ນເລີຍ. ຜູ້ສາວລົງບໍ່? ມີດອກ ມີແຕ່ໝູ່ຄູ່. ໂອ້ ຄັກຫຼາຍທຸກຄົນບັດນີ້ເນາະ. ໂອ້ ໂອ້ ຫອມກຸບໆຢູ່ບັດນີ້. ຄັກແລ້ວ ຄັກແລ້ວ. ເອີ ຖ່າຍຮູບກ່ອນເນາະ. ເອີ ຖ່າຍຮູບກ່ອນ ເອົາ. ຖ່າຍຮູບໃຫ້. ເອົາ ໜຶ່ງ ສອງ ສາມ ສາມ ໂອເຄ ທຸກຄົນເນາະ. ໂອ້ ຫຼໍ່ແລ້ວບັດນີ້ທຸກຄົນ. ເອີ ຕ່າງໆ ເອີ. ໄດ້ປະ? ເອົາ ຈັ່ງໃດກໍຂອບໃຈເດີ ຊ່າງບົວເດີ. ຂອບໃຈຄືກັນ. ເອີ ຢູ່ດີມີແຮງເດີ ທີ່ຕັດຜົມໃຫ້ນ້ອງສາຍຝົນເນາະ ທຸກຄົນເນາະ. ຄືຕັດພີ້ ເອົາ ເມືອກ່ອນເດີ. ຕັດແລ້ວແຊວນີ້ເດີຈານບັດນີ້ ເພາະວ່າຢ້ານມັນຄ່ຳເນາະ ຊິໄປສົ່ງນ້ອງເພິ່ນຢູ່ບ້ານສະໜຸນໄຊນີ້ທຸກຄົນເນາະ. ເອົາ ຂອບໃຈຫຼາຍໆຈານ. ໂອເຄເນາະ. ໂອເຄ ໂອເຄ ເອົາ ເພິ່ນມາຕັດຜົມເນາະ. ໂດຍ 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 ເອົາ ໄປກ່ອນເດີ. ໃຈຫຼາຍໆເດີເນາະ. ເອົາ ທຸກຄົນ ຫຼັງຈາກຕັດຜົມແລ້ວເນາະ ເຮົາກະຊິໄດ້ກັບຈາກຮ້ານຊ່າງບົວແລ້ວເນາະ ທຸກຄົນເນາະ. ນີ້ກະຄືຢູ່ຈຸດຊຸມທຸກຄົນ ຜູ້ໃດມາສາຍນີ້ກະມາແວ່ອຸດໜູນເພິ່ນໄດ້ເນາະ ກະຄືຊ່າງເປັນກັນເອງເນາະທຸກຄົນ ມີນ້ຳຈິດນ້ຳໃຈທີ່ງົດງາມເນາະ. ເອົາ ທຸກຄົນ ຄລິບນີ້ບໍ່ມີຫຍັງຫຼາຍເນາະ ບ່າວສັນຍາກະຊິໄດ້ກັບບ້ານກັບຊ່ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ທ່ານຜູ້ຊົມ.